ສະບາຍດີຕອນເຊົ້າເນາະພີ່ນ້ອງ, ຍັງບໍ່ໄດ້ລ້າງໜ້າເທື່ອ. ອາລີຕື່ນມາແຕ່ຄິດແບບວ່າຝົນຕົກມື້ວານນີ້ເນາະ ແລ້ວຢາກມາລອງໄກ່ທຸກຄົນ. ນີ້ ໄກ່ໂຕທີ່ມັນລອບມາເປັນປີພີ່ນ້ອງ, ອາລີຊິໄປລອງມື້ນີ້. ແຕ່ວ່າຊິໄປມໍ່ໆຢູ່ນີ້ແຄມຫ້ວຍເນາະ, ແຄມຫ້ວຍຢູ່ແຄມສວນອາລີນີ້ແຫຼະ. ຊິໄປລອງແຖວມໍ່ໆເບິ່ງກ່ອນວ່າອາການມັນເປັນແບບໃດ, ວ່າມັນຊິຂັນບໍ່ ຫຼືວ່າມັນຊິບໍ່ຂັນເລີຍເນາະ. ແຕ່ມັນກະເປັນແບບວ່າເປັນຮ່ອງຫ້ວຍໄປ ແລ້ວກະມັນຈະມີຕົ້ນໄມ້ໃຫຍ່ຄຸມຢູ່ທຸກຄົນ. ອາລີຈະໄປວາງຢູ່ຫັ້ນລອງເບິ່ງ, ຂັນບໍ່ຂັນໄປລຸ້ນໄປເບິ່ງນຳກັນພີ່ນ້ອງ. ອາລີກະບໍ່ໄດ້ຕໍ່ມາເປັນສອງລະດູ, ອັນນີ້ເປັນລະດູທີສາມເນາະທຸກຄົນເນາະ, ລະດູທີສາມ ແຕ່ວ່າບໍ່ແນ່ໃຈວ່າມັນຊິຂັນຫຼືບໍ່ເນາະ. ເພາະວ່າອາລີເອົາມາຄ້ອນໄວ້ກະ ເອົາມາຄ້ອນໄວ້ກະຂັນປົກກະຕິ, ແຕ່ວ່າເວລາມີໂຕອື່ນມາ ມັນກະລອບ ມັນກະຢ້ານເນາະ, ມັນຢ້ານໂຕອື່ນ. ເພາະສະນັ້ນແລ້ວ ອາລີຊິໄປລອງເບິ່ງ. ຕອນນີ້ມັນໄດ້ຍິນສຽງນົກ ມັນກະຫຼຽວໄປເບິ່ງເນາະ, ຫຼືວ່າມັນຊິຢ້ານທຸກຄົນ, ໄປເບິ່ງນຳກັນ. ນີ້ ອັນນີ້ກະຈະເປັນນາເນາະ, ເປັນນາ. ແລ້ວອັນນີ້ແມ່ນສວນອາລີນີ້, ສວນອາລີ ຍັງເຫັນອັນລົກໄກ່ຢູ່ນີ້ຢູ່ເນາະ. ມາເບິ່ງວ່າ ອັນ ມັນເຫັນໄກ່ພ້ອມ ແລ້ວກະໄດ້ຍິນສຽງໄກ່ພ້ອມ ແລ້ວມັນຊິຂັນບໍ່? ທຳອິດອາລີວ່າຊິໄປສວນສັກໂຕນັ້ນ, ສວນສັກໂຕນັ້ນ ແຕ່ວ່າຢ່າແຫຼະ ມັນໄກໂພດເນາະ, ໄກໂພດ. ດຽວເອົາມາລອງອີກຕື່ມໂຕໜຶ່ງເນາະ, ໂຕໜຶ່ງມັນກະຊົງຢ້ານແບບນີ້ແຫຼະ. ເວລາໄປມໍ່ໂຕອື່ນເນາະ, ຂ້ອນຂໍຕັ້ງ ແລ້ວມັນບໍ່ຂັນເນາະ, ແຕ່ເວລາຄ້ອນໄກ່ໂຕອື່ນມັນກະຂັນຢູ່, ຂັນປົກກະຕິເນາະ. ນີ້ ອາລີຈະເຂົ້າໄປໃນນີ້ທຸກຄົນ. ອັນນີ້ກະເປັນນາ, ອັນນີ້ກະເປັນນາ, ແລ້ວອັນນັ້ນກະເປັນນາ. ແລ້ວທາງຂ້າງຫັ້ນມັນຈະມີສຽງໄກ່ ໄກ່ໂຈກເນາະ ຂັນຢູ່. ທາງນີ້ກະຈະມີສຽງໄກ່ອາລີພ້ອມກັບພວກໄກ່ໂຈກ ໄກ່ແຈ້ ໄກ່ທຳມະດານີ້ນະ. ແຕ່ວ່າມັນຢູ່ບ່ອນນີ້ ມໍ່ໆບ່ອນນີ້ເນາະ, ໄປເບິ່ງນຳກັນພີ່ນ້ອງ, ລຸ້ນເບິ່ງ. ນີ້ ໄກ່ກະຍັງມາຂັນຢູ່ຫັ້ນ. ໂອ້ ມໍ່ໂພດເບາະ, ເພາະຢ້ານມັນຢ້ານໄກ່ຈຸນັ້ນ. ແຕ່ກະບໍ່ເປັນຫຍັງທຸກຄົນ, ມາລອງນີ້ກ່ອນ ມໍ່ໆກ່ອນ ໃຫ້ມັນຮູ້ນຳກັນ. ເພາະອາລີກະສົງໄສເນາະ, ແລ້ວຫຼາຍຄົນກະສົງໄສວ່າໄກ່ລອບນີ້ໄປປ່າມັນຊິຂັນອີກບໍ່ເນາະ, ແລ້ວມັນຊິສູ້ໄກ່ບໍ່? ມີແຕ່ໄປເບິ່ງມື້ນີ້ແຫຼະ. ຄັນວ່າມັນຂັນ ສະແດງວ່າມັນກະໂອເຄຢູ່ເນາະ, ເພາະວ່າມັນມີສຽງໄກ່ເຂົາເຈົ້າມໍ່ໆຢູ່ນີ້, ມີໄກ່ເຂົາເຈົ້າມໍ່ໆຢູ່ນີ້ນີ້. ຄັນຖ້າວ່າມັນຂັນລະ ອາລີກະຊິຫຍັບໄປພຸ້ນບາດນີ້. ຄລິບທີສອງ EP 2 ລະ ອາລີຊິຫຍັບໄປພຸ້ນ, ຫຍັບໄປພຸ້ນປຶບ ຄັນມັນຂັນປົກກະຕິຄືຢູ່ນີ້ ໂອເຄ, ດຽວອາລີຂຶ້ນໄປປ່າເທິງພຸ້ນເລີຍເນາະ, ໄປປ່າເທິງພຸ້ນເລີຍ. ບ່ອນຫັ້ນອາລີຕໍ່ໄດ້ຕະຫຼອດທຸກຄົນ, ຕໍ່ໄດ້ຕະຫຼອດ ເພາະວ່າມັນຢູ່ຟາກພຸ້ນ. ແຕ່ຟາກພຸ້ນອາລີບໍ່ກ້າໄປ, ບໍ່ກ້າໄປຍ້ອນວ່າມີຄົນຫຼາຍທຸກຄົນ, ມີຄົນຫຼາຍແລ້ວມັນມັກມາບ່ອນນີ້, ເພາະວ່າມັນມີໄກ່ເຂົາເຈົ້າຢູ່ແຖວນີ້ນີ້, ໄກ່ເຂົາເຈົ້າຢູ່ແຖວນີ້. ແລ້ວມັນມັກມາ ໂດນໆມັນມາຂັນເທື່ອໜຶ່ງ, ໂດນໆມັນມາຂັນເທື່ອໜຶ່ງເນາະ. ອາລີກະໄປບ່ອນນີ້, ຄັນໄປພຸ້ນອາລີບໍ່ກ້າໄປ, ເຂດຄົນອື່ນລະ. ໂອ້ ປາກັງອື່ນນີ້ແລ່ນອອກ, ປາກັງນ້ຳຕາຍ, ປາກັງນ້ຳສະຕາຍ. ນີ້ ອາລີຈະປ່ອຍແຖວນີ້ທຸກຄົນ, ເນື່ອງຈາກວ່າແຖວນີ້ຍັງມີກົກໄມ້ໃຫຍ່. ໂອ້ ອັນນີ້ໜ້າຈະເປັນໝາກໄຮ້ທຸກຄົນ, ໝາກໄຮ້ນະເນຍ. ຖ້າມັນມີໝາກມັນສຸກນີ້ ນົກໜ້າຈະມາຮອດຢູ່ເນາະແຖວນີ້. ເອື້ອຍ ບ່ອນນີ້ ເອື້ອຍ ເອື້ອຍ ນີ້ ປາກັງນ້ຳຕາຍ ມີຫູ. ໂອເຄທຸກຄົນ, ຕອນນີ້ອາລີກະມາຮອດແລ້ວ. ດຽວອາລີຊິວາງໄກ່ບ່ອນນີ້ເລີຍ, ບ່ອນນີ້ເລີຍ. ບ່ອນນີ້ຄ່ອນຂ້າງແບບວ່າແຈ້ງໜ້ອຍໜຶ່ງທຸກຄົນ, ໂລ່ງໆ ແລ້ວກະເຫັນຟາກນັ້ນພ້ອມ. ມາເບິ່ງນຳກັນ. ອາລີວ່າຊິເຂົ້າໄປຫັ້ນ ແຕ່ວ່າບ່ອນຫັ້ນມັນເປັນນ້ຳ ສຽງນ້ຳມັນແຮງໂພດ. ຄັນຖ້າສົມມຸດວ່າມີໄກ່ມາເນາະ, ມີໄກ່ມາ ມັນກະຈະເຫັນບ່ອນນີ້ກ່ອນເລີຍ, ແລ້ວມັນກະຈະແອ້ມໄປແອ້ມມາບ່ອນນີ້. ໂອເຄ ບ່ອນນີ້ເລີຍ, ອາລີຈະວາງບ່ອນນີ້. ກ່ອນທີ່ມັນຈະຂັນທຸກຄົນ ມັນຈະໃຊ້ເວລາດົນໜ້ອຍໜຶ່ງເນາະ. ອາລີວາງໄກ່ປຶບ ອາລີກະຊິໄປນັ່ງລີ້ບ່ອນໃດບ່ອນໜຶ່ງ. ອາລີຈະໄປນັ່ງລີ້ທາງພຸ້ນ. ເອະ ອາລີຈະໄປນັ່ງທາງພຸ້ນດີກວ່າທຸກຄົນ, ນັ່ງທາງພຸ້ນດີກວ່າ. ໂອເຄເນາະ, ອາລີຈະເລີ່ມວາງເລີຍທຸກຄົນ. ເບິ່ງວ່າມັນຊິຕີປີກ ມັນຊິຂັນບໍ່ ຫຼືວ່າມັນຊິຂັນທຳມະດາລະລະ. ມາລຸ້ນເບິ່ງນຳກັນ ອາລີມັດແໜ້ນໆແລ້ວທຸກຄົນ ແໜ້ນອີກຕື່ມໜ້ອຍໜຶ່ງ. ອາລີຈະຕັ້ງໄວ້ປະມານ 20 ຫຼືວ່າ 30 ນາທີ ອາລີຈະນັ່ງເນາະ ອົດທົນໄວ້ທຸກຄົນເນາະ ເພື່ອແບບວ່າໃຫ້ທຸກຄົນເຫັນນຳກັນ ລະອາລີກະຮູ້ນຳກັນພີ່ນ້ອງ. ວ້າວ ທຸກຄົນ ໂອເຄເນາະ ກໍຖືວ່າໂອເຄຢູ່ ແຕ່ວ່າມັນໜ້າຈະລືມວິທີໄປໜ້ອຍໜຶ່ງເນາະ. ປົກກະຕິແລ້ວໄກ່ໂຕນີ້ເວລາເຂົ້າປ່າປຶບ ກ່ອນທີ່ມັນຊິຂັນເນາະ ມັນຊິຕີປີກໜຶ່ງຫາສອງບາດກ່ອນທຸກຄົນ ຕຸບໆໆໆ ແລ້ວກໍຕຸບໆໆໆ ແລ້ວມັນກໍເລີ່ມຂັນ ແລ້ວກໍຕີປີກຂັນປົກກະຕິເລີຍ. ແຕ່ວ່າອັນນີ້ຈະເປັນຄັ້ງແລກຂອງເພິ່ນເນາະ ແຕ່ວ່າອາລີມາໝໍ່ສຸດເລີຍໂຕນີ້. ຟາກນີ້ເປັນນາ ຟາກນີ້ເປັນນາ ແລ້ວຟາກນີ້ກໍເປັນນາ ຄືອາລີວ່າຫັ້ນແຫຼະ. ແລ້ວບັດນີ້ຖ້າມື້ທີສອງເນາະ EP 2 ເນາະ ຖ້າອາລີໄປຕໍ່ບ່ອນ ບໍ່ແມ່ນ ໄປລອງບ່ອນນີ້ອີກ ຖ້າມັນຂັນຄືເກົ່ານີ້ທຸກຄົນ ອາລີກໍຊິໄປເລີຍເນາະ ຕີປີກບໍ່ຕີປີກກໍຢ່າເນາະ ອາລີຊິໄປເລີຍ. ແຕ່ວ່າກໍໄປລຸ້ນເບິ່ງນຳກັນ ຖ້າອາລີໄປຕໍ່ຄັ້ງແລກຂອງເພິ່ນ ລະດູແລກຂອງເພິ່ນ ຂອງໂຕນີ້ນີ້ນະ ລະດູໂຕນີ້ນະ ຊິເຂົ້າບໍ່ ຫຼືວ່າບໍ່ເຂົ້າເນາະ. ດຽວອາລີກໍຊິປະສົມໄວ້. ຫຼາຍຄົນຖາມເນາະ ແຕ່ວ່າອາລີບໍ່ກ້າປ່ອຍທຸກຄົນ ໂຕນີ້ນະ ເນື່ອງຈາກວ່າມັນເປັນໄກ່ທີ່ວ່າຫຼອບເນາະ ຖືກໄກ່ປ່າຕີ ມັນຫຼອບ ແລ້ວມັນບໍ່ສູ້ໄກ່ເນາະ ຢູ່ສວນມັນກໍບໍ່ສູ້ ຢູ່ສວນມັນບໍ່ສູ້ເນາະ. ໄກ່ສີແດງແບບນີ້ມານີ້ມັນຢ້ານໝົດທຸກຄົນ. ມື້ກີ້ອາລີກໍເອົາກະສຸນໄລ່ຍິງໄກ່ບ້ານໃຫ້ມັນໜີເນາະ ບໍ່ໃຫ້ມັນມາໝໍ່ໂຕນີ້. ແລ້ວມື້ກີ້ນະ ອາລີກໍເລີຍມາລອງຢູ່ນີ້. ດຽວອາລີຈະໄປລອງ EP 2 ເດີພີ່ນ້ອງ. ຖ້າຜູ້ໃດແບບວ່າຢາກຮູ້ໄກ່ທີ່ວ່າຖືກໄກ່ປ່າຕີແລ້ວຫຼອບແບບນີ້ ມາຕິດຕາມຊົມເບິ່ງນຳກັນພີ່ນ້ອງ. ແລ້ວອາລີມາຕໍ່ມັນກໍຊິໝານຄືເກົ່າບໍ່ ມາເບິ່ງນຳກັນພີ່ນ້ອງ. ຂອບໃຈຫຼາຍໆທີ່ຕິດຕາມຊົມອາລີຟາມໄກ່ຕໍ່ມາໂດຍຕະຫຼອດເນາະ ບໍ່ວ່າຈະເປັນທາງຢູທູບ ຕິກຕັອກ ຫຼືວ່າເຟສບຸກເນາະ. ຂອບໃຈຫຼາຍໆ ສະບາຍດີເນາະ. ຂໍໃຫ້ທຸກຄົນສຸຂະພາບແຂງແຮງເນາະ ຟ້າໃໝ່ປີໃໝ່ເນາະ ລ່ຳລວຍເງິນທອງ. ບາຍບາຍທຸກຄົນ ດຽວເຈີກັນຄລິບໜ້າເນາະ EP 2.